ເອົາ ສະບາຍດີ ສະບາຍດີ ສະບາຍດີຍາມເຊົ້າໆ ບັນຍາກາດສະຖານທີ່ເກົ່າ ສະຖານທີ່ເດີມ ຈຸດຊົມວິວສວນຫ້ວຍຕົມ ຊົມວິວຂອງອ້າຍບ່າວເພັດ ອານາຈັກສີຂຽວ. ມື້ນີ້ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຫຼັງຈາກກິນກາເຟ ດັງໄຟສຳເລັດເສັດສິ້ນ ກະນັ່ງແຍງສະມາຊິກຂຶ້ນມາແຕ່ເຊົ້າໆ ທະຍອຍຂຶ້ນມາ ຕິດຕາມການເກີດລູກຂອງສັດ. ນາງນີ້ກຳລັງນີ້ ນາງນີ້ກຳລັງລະ ຈັກຊິແມ່ນມື້ໃດ. ນອກຈາກນັ້ນກະສະມາຊິກຢູ່ລຸ່ມກິນມັນ ໃນຍາມເຊົ້າໆ ຫຼັງຈາກເພິ່ນຈະໄປກິນໃບໄມ້ໃບຕອກໃນຂອບເຂດບໍລິເວນສວນ ຫຼືວ່າສະຖານທີ່ການທົດລອງຂອງອ້າຍບ່າວເພັດ. ທຳມະຊາດມື້ນີ້ມີໝອກຫຼາຍ ງາມເປັນສົມຄວນພີ່ນ້ອງ. ນ້ຳຂອງກະເຫັນ ຕາເວັນສາດມາໃສ່ແລ້ວເຫັນສີຂາວໆ ພີ່ນ້ອງເນາະ. ຕາເວັນກຳລັງຈະຂຶ້ນຂອບຟ້າມາໃຫ້ເຮົາຊົມ. ເພິ່ນເລັມກິນຫຍ້າບາດເລັກຈ່ອຍໆ ສາກ່ອນ. ຫຼັງຈາກນັ້ນເພິ່ນຊິລົງໄປກິນມັນກະບໍ່ຈັກພີ່ນ້ອງເອີຍ. ການຢູ່ກັບທຳມະຊາດເປັນສິ່ງທີ່ເພີດເພີນແນວຄິດຈິດໃຈພີ່ນ້ອງ. ເບິ່ງໄປທາງໃດກະຖືວ່າງາມມື້ນີ້ນະ. ອາກາດປັດຈຸບັນກະຖືວ່າເຢັນດີສົມຄວນມື້ນີ້. ທ່າມກາງສຽງນົກກະຮ້ອງຢູ່ຈຳນວນໜຶ່ງນະພີ່ນ້ອງເນາະ. ບັນດາທ່ານຢູ່ຂອບເຂດບ້ານຂອງທ່ານເປັນແນວໃດ? ສະບາຍພີ່ນ້ອງເອີຍ, ລ້ຽງສັດປະເພດນີ້ເນາະ ກະບໍ່ດື້ບໍ່ສົນ. ສິ່ງສຳຄັນແມ່ນເຮົາຮູ້ຈັກທຳການຄຸ້ນເຄີຍກັບມັນ ກະຖືວ່າສະບາຍໄປໜ້ອຍໜຶ່ງ. ມັນຈະຊອກກິນເອງ, ເຮົາຈະບໍ່ໄດ້ຖ້າກິນນຳເຮົາພໍປະມານນະ. ກຳລັງກິນ ຍາດກິນມັນພີ່ນ້ອງ. ສຽງໄກ່ບ້ານປະສານສຽງໄກ່ປ່າ ກະຖືວ່າຂັນຢູ່. ຄິດວ່າຍັງປະມານຢູ່ຫົກເຈັດແມ່ເນາະ, ອາດຈະເກີດຫົກເຈັດແມ່. ນອກຈາກນັ້ນທັງເກີດທັງປະສົມພັນໄປ ປະມານເດືອນປາຍສອງເດືອນ ກະຖືວ່າເຊີງໃໝ່. ອັນນີ້ກະໃກ້ລະນີ້ ໃກ້ລະ. ອັນນີ້ແມ່ນກິດຈະກຳຍາມເຊົ້າຂອງອ້າຍບ່າວເພັດ ຄົນມັກຮັກການກະເສດ, ລໍຖ້າຕາເວັນຂຶ້ນຈາກຂອບຟ້າມາສູ່ໃຫ້ເຫັນເນາະ, ບວກໃສ່ຕົ້ນໄມ້ໃບຫຍ້າ ຖືວ່າງາມຫຼາຍຄືເກົ່າພີ່ນ້ອງ. ເພີດເພີນສຳລານຈິດໃຈ ເບົາສະໝອງໄປຫຼາຍໆເຕີບນະ. ອັນນີ້ແມ່ນຄວາມສຸກສ່ວນຕົວເດ້ພີ່ນ້ອງເດີ, ຄວາມສຸກສ່ວນຕົວກັບຄົນມັກຮັກການກະເສດນະ. ເອົາ ມື້ນີ້ອັບເດດເອົາສ່ຳນີ້ສາກ່ອນ ບັນດາທ່ານ. ບັນດາທ່ານຢູ່ແຖວໃດຂົງເຂດໃດກໍອັບເດດໃຫ້ກັນເບິ່ງວ່າວິວທຳມະຊາດ ອາກາດ ບັນຍາກາດຕ່າງໆອ້ອມຂ້າງຂອບເຂດທ້ອງຖິ່ນພວກທ່ານເປັນຄືແນວໃດເນາະ. ກະແນະນຳກັນ ບອກເລົ່າກະຊິບໃຫ້ກັນ ເພື່ອເປັນກຳລັງໃຈໃຫ້ກັນ ສູ້ໃນຍາມຕໍ່ໄປ. ອັນນີ້ກະໃຫຍ່ແລ້ວ ອັນນີ້ກະເກີດສອງໂຕໄດ້ໂຕດຽວ ໂຕຜູ້ຕາຍ ເກີດໃນຄັງ ເກີດໂຕດຽວຄ່ອນຂ້າງຈະໃຫຍ່ພີ່ນ້ອງເອີຍ ບໍ່ມີໂຕຍາດນົມແມ່ກິນ ກະເລີຍວ່າກິນໂຕຜູ້ດຽວ ແລ້ວກະເລີຍໃຫຍ່ນະ. ຫຼັງຈາກເພິ່ນກິນມັນແລ້ວ ເພິ່ນກະຈະອອກໄປກິນໃບໄມ້ ສັດກິນຫຼາຍປະເພດຊະນິດ ໃບຫຍ້າ ກິນຮອດຫຍ້າຝຣັ່ງພີ່ນ້ອງເອີຍ ຫຍ້າຝຣັ່ງ ສະໝຸນໄພ ແຕ່ເຊົ້າໆກະເອົາມາຕົ້ມກິນ ກະເປັນຢາດີກະເພາະອີກໄປຊະນິດໜຶ່ງເນາະ ຫຼາຍຢ່າງ. ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານ ອວຍໄຊໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ ຍາມມື້ແລງກິນເບຍແຊບໆຄືເກົ່າເດີ ບັນດາທ່ານເດີ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.